ບົດທີ 17 ຂ້ອຍຢາກເຊົ່າຫ້ອງຊຸດທີ່ມີເຮືອນຄົວຢູ່ນຳ. 第17课，我想租一套带厨房的房子。 ມາທີ່ 句子 ເນາະ ປະໂຫຍກສຳຄັນ. ປະໂຫຍກທີໜຶ່ງ ຫໍພັກນັກສຶກສາຕ່າງປະເທດກໍດີຢູ່ແລ້ວ ບໍ່ແມ່ນຫວາ? 留学生宿舍不是很好吗？ ຂ້ອຍຢາກເຊົ່າຫ້ອງຊຸດທີ່ມີເຮືອນຄົວຢູ່ນຳ. 我想租一套带厨房的房子。 ສະພາບແວດລ້ອມໃນເຂດທີ່ພັກເປັນແນວໃດ? 小区环境怎么样？ ທິດຕາເວັນອອກຂອງເຂດທີ່ພັກແມ່ນສວນສາທາລະນະ. 小区东边是一个公园。 ເຈົ້າຄວນໄປເບິ່ງບ່ອນອື່ນໃຫ້ຫຼາຍໆແດ່. 你应该多看看。 第一部分 ຕອນທີໜຶ່ງ 詞语 ຄຳສັບ. ໜຶ່ງ 學校 ໂຮງຮຽນ. ສອງ 租 ເຊົ່າ. ສາມ 套 ຊຸດ. ສີ່ 房子 ເຮືອນ ຫຼືວ່າຫ້ອງ. ຫ້າ 廚房 ເຮືອນຄົວ. ຫົກ 就 ກໍ. ເຈັດ 臥室 室 ຫ້ອງນອນ. ແປດ 客厅 ໃນວົງເລັບ 廳 ຫ້ອງຮັບແຂກ. ເກົ້າ 衛生間 衛 ຫ້ອງນ້ຳ. 10 電視 ໂທລະທັດ. 11 冰箱 ຕູ້ເຢັນ. 12 洗衣機 ຈັກຊັກເຄື່ອງ.